ກໍຄືນ້ອງກໍເປີດໃຈໄປອັນນີ້ກໍສອງສາມເທື່ອ ສີ່ເທື່ອແລ້ວແມ່ນບໍ່? ໂດຍ. ເປັນແນວໃດນ້ອງຫຼ້າ ຄືຍັງບໍ່ສົມຮັກສົມຫວັງຢູ່ຈັ່ງໃດ? ບາງຄົນກະມີລູກມີເມຍນະ ບາງເທື່ອກະເພິ່ນລົມກັບນ້ອງແລ້ວເພິ່ນກະຫາຍໄປເລີຍ. ໂອ້. ນະທຸກຄົນເນາະ ກໍຖືວ່າມື້ນີ້ກໍນີ້ແຫຼະທຸກຄົນເອີຍ ກໍຄືແຫຼະ ມາຫາຜູ້ສາວເນາະ ເພິ່ນກໍເປັນສາວທີ່ວ່າເຄີຍເປີດໃຈມາແລ້ວ ກໍຄືທາງນ້ອງໄຂ່ມຸກນັ້ນເອງທຸກຄົນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີເນາະ ຖືວ່າມາເຈີກັນອີກແລ້ວມື້ນີ້ເຮົາເນາະທຸກຄົນ. ກໍຄືນ້ອງກໍເປີດໃຈໄປອັນນີ້ກໍສອງສາມເທື່ອ ສີ່ເທື່ອແລ້ວແມ່ນບໍ່? ໂດຍ. ເປັນແນວໃດນ້ອງຫຼ້າ ຄືຍັງບໍ່ສົມຮັກສົມຫວັງຢູ່ຈັ່ງໃດ? ບາງຄົນກະມີລູກມີເມຍນະ ບາງເທື່ອກະເພິ່ນລົມກັບນ້ອງແລ້ວເພິ່ນກະຫາຍໄປເລີຍ. ໂອ້ ຄືນ້ອງຄົນມີລູກມີເມຍແມ່ນບໍ່? ແບບໃດ ແບບວ່າເພິ່ນລອຍເມຍມາລົມຈັ່ງຊີ້ບໍ່? ບໍ່ ແບບເພິ່ນບອກນ້ອງວ່າ ອ້າຍມີເມຍເດີ ແນວນັ້ນແນວນີ້ ແບບແຕ່ງງານແລ້ວ ແນວນັ້ນແນວນີ້ຫັ້ນນະ. ຄືຢ່າລົມກັບນ້ອງ. ຕອນເຂົ້າມາໃໝ່ໆ ເພິ່ນບໍ່ໄດ້ບອກບໍ່? ບອກ ເພາະວ່າຕອນນັ້ນເພິ່ນຍັງບໍ່ມີ. ໂອ້ ຄືລົມກັບນ້ອງແລ້ວ ບາດນີ້ເພິ່ນກໍໄດ້ໄປສ້າງຄອບຄົວຈັ່ງຊີ້ແມ່ນບໍ່? ໂດຍ. ເພິ່ນເລີຍມາບອກນ້ອງເນາະ. ເປັນຈັ່ງໃດ ໜຸ່ມຝັ່ງໄທພຸ້ນບໍ່? ແມ່ນ. ຕັ້ງແຕ່ເປີດໃຈໄປໃນຊ່ວງນັ້ນນີ້ ກໍຈັ່ງໃດ ບໍ່ມີເລີຍບໍ່? ບໍ່ມີ. ບໍ່ມີເນາະ. ກໍຖືວ່າມາມື້ນີ້ກໍຖືວ່າລອງອີກເທື່ອໜຶ່ງເນາະ ເພື່ອຊິເຈີວ່າຊັ້ນຊະເນາະ. ໂດຍ. ຫຼືວ່າບາງທີເພິ່ນອາດຈະລົມກັບນ້ອງຢູ່ ແຕ່ວ່າເພິ່ນກໍຍັງລໍເບິ່ງນ້ອງກໍມີ ວ່ານ້ອງນີ້ຊິໄດ້ເນື້ອຄູ່ຫຼືຍັງຫັ້ນແຫຼະ. ຖືມາໃນມື້ນີ້ ຫຼືວ່າຄລິບນີ້ ກໍຖືວ່ານ້ອງນີ້ຍັງເປັນໂສດເນາະ ຍັງບໍ່ທັນມີເຈົ້າຂອງເນາະທຸກຄົນ. ຄືນ້ອງໄຂ່ມຸກນີ້ອາຍຸເທົ່າໃດເກາະ? 19. ອາຍຸ 19 ປີ. ສາເຫດທີ່ອອກມາເປີດໃຈນີ້ຈັ່ງໃດ ຢາກໄດ້ແຟນຊື່ໆບໍ່? ກະຈັກຊິວ່າແນວໃດ. ແນວໃດ ໃຈນ້ອງຕ້ອງການແນວໃດແບບໃດ? ແນວໃດກໍໄດ້ເບິດຫັ້ນນະ. ເອົາ ຖ້າວ່າແນວໃດກໍໄດ້ເບິດ ຖ້າວ່າເຈີຄົນທີ່ແບບວ່າເພິ່ນຢາກສ້າງຄອບຄົວດີເດ້ຊະ? ໄດ້ ແຕ່ຕ້ອງລົມກັນໄປກ່ອນ ແບບເບິ່ງໃຈກັນໄປກ່ອນ ເພາະວ່ານ້ອງກໍຍັງບໍ່ຮູ້ໃຈເພິ່ນ ເພິ່ນກໍຍັງບໍ່ຮູ້ໃຈນ້ອງຫັ້ນນະ. ລົມໃຫ້ເບິ່ງໃຈກັນ ແບບໃຫ້ເຂົ້າໃຈກັນກ່ອນເນາະ. ໂດຍ. ແຕ່ວ່າເລື່ອງອະນາຄົດຊິໄດ້ເປັນຊູ້ເປັນແຟນ ຫຼືວ່າໄດ້ເປັນສາມີພັນລະຍາກັນກະຈັ່ງວ່າທີຫຼັງເນາະ. ໂດຍ. ແຕ່ໃນໃຈນ້ອງກໍຢາກໄດ້ບໍ່ສາມີ? ຢາກໄດ້. ຢາກໄດ້ເນາະ. ໂດຍ. ຖ້າວ່າເຈີຄົນທີ່ຖືກໃຈເນາະ ຫຼືວ່າເຈີຄົນທີ່ແບບວ່າເພິ່ນແບບຮັກເຮົາແທ້ ແບບວ່າພ້ອມດູແລເຮົາເນາະ. ຄືນ້ອງນີ້ຢູ່ກັບໃຜ? ຢູ່ກັບປ້າສອງຄົນແມ່ນບໍ່? ແມ່ນ. ປັດຈຸບັນຢູ່ກັບປ້າສອງຄົນ ກໍຖືວ່າໃນເຮືອນນີ້ມີແຕ່ຜູ້ຍິງເນາະ. ໂດຍ. ຖ້າວ່າໄດ້ ຖ້າວ່ານ້ອງມີສາມີ ຫຼືວ່າສ້າງຄອບຄົວນີ້ຈັ່ງໃດ ໃຫ້ເພິ່ນມາຢູ່ເຮືອນຫຼັງນີ້ບໍ່? ແມ່ນ. ຖ້າວ່າເພິ່ນຢາກໄດ້ນ້ອງໄປຢູ່ນຳເດ້ຊະ? ໄປໄດ້ ແຕ່ຕ້ອງເອົາປ້າໄປນຳ ເພາະວ່າບໍ່ມີຄົນເບິ່ງເພິ່ນຫັ້ນນະ. ຄືປັດຈຸບັນນີ້ ຫຼືວ່າທຸກມື້ນີ້ນ້ອງນີ້ດູແລປ້າແມ່ນບໍ່? ໂດຍ. ຄືປ້າລ້ຽງນ້ອງມານີ້ແຕ່ນ້ອຍໆພຸ້ນແມ່ນບໍ່? ແມ່ນ. ຖືວ່າ ຖ້າວ່ານ້ອງໄດ້ສ້າງຄອບຄົວເນາະ ຊິເປັນໜຸ່ມໃກ້ຫຼືໜຸ່ມໄກເນາະ ຖ້າວ່າຢາກໄດ້ນ້ອງໄຂ່ມຸກໄປຢູ່ນຳນີ້ ແນ່ນອນຕ້ອງເອົາປ້າເພິ່ນໄປດູແລນຳເນາະ ເພາະວ່ານ້ອງນີ້ຕ້ອງທຳໜ້າທີ່ດູແລປ້າເນາະ. ໂດຍ. ໂດຍໆ ທຸກຄົນເນາະ ຖ້າວ່າໜຸ່ມໆຄົນໃດຮັບຂໍ້ນີ້ໄດ້ທຸກຄົນເນາະ ກໍເຂົ້າມາລົມມາຈີບກັບນ້ອງເພິ່ນໄດ້ ແຕ່ຖ້າວ່າຜູ້ໃດຄິດວ່າຮັບບໍ່ໄດ້ ກໍລອງຫາຄົນໃໝ່ແທນເນາະ. ໂດຍໆ ເປັນຈັ່ງໃດມາຈັ່ງໃດ ມື້ນີ້ກໍຄືບໍ່ໄດ້ໄປທາງໃດບໍ່ຊະ? ບໍ່ໄດ້ໄປ. ຢູ່ນຳເຮືອນນີ້. ໂດຍ. ໂອ້ ໂດຍໆ ຄືມາເປີດໃຈນີ້ຈັ່ງໃດ ຄືໂສດສະໜິດເລີຍແມ່ນບໍ່? ແມ່ນ. ບໍ່ໄດ້ມີຜູ້ໃດແລ້ວແມ່ນບໍ່? ແມ່ນ. ໂສດພ້ອມເປີດທຸກຄົນເນາະ ຫຼືວ່າພ້ອມສ້າງຄອບຄົວຫັ້ນແຫຼະເນາະ. ຄືນ້ອງໄຂ່ມຸກນີ້ມີສະເປັກແບບໃດກັບນ້ອງໄຂ່ມຸກນີ້? ແບບໃດກໍໄດ້ເບິດ ນ້ອງບໍ່ຈຳກັດ. ບໍ່ຈຳກັດແມ່ນບໍ່? ໂດຍ. ພຸ້ນແຫຼະ ແຕ່ຜູ້ທີ່ຊິເຂົ້າມາເນາະ ເພິ່ນຊິເປັນແບບໃດ ຖ້າວ່າເພິ່ນດີ ຫຼືວ່າເຮັດແບບວ່າໃຫ້ນ້ອງນີ້ເຊື່ອໝັ້ນໃນຕົວເພິ່ນເນາະ ທາງນ້ອງເອງກໍຄືຊິພ້ອມທີ່ຈະສະຫຼະໂສດກັບເພິ່ນເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເລື່ອງນິໄສ ເລື່ອງແບບບຸກຄະລິກຂອງເພິ່ນເດ້ຊະນ້ອງລະ ແບບວ່າການວາງໂຕ ແຕ່ງໂຕແຕ່ງກາຍເພິ່ນນີ້ນະ. ແບບແລ້ວແຕ່ເພິ່ນຊິແຕ່ງຫັ້ນນະ ແບບນ້ອງ ອງບໍ່ຕິ. ແລ້ວແຕ່ຄວາມມັກຄວາມສະດວກຂອງເພິ່ນເນາະ. ໂດຍ. ເພິ່ນສະດວກແບບໃດກໍແລ້ວແຕ່ເພິ່ນເນາະ. ຄືນ້ອງນີ້ແບບວ່າສະບາຍໆເນາະ ແບບໃດກໍໄດ້ ສຳຄັນຢູ່ຈັ່ງໃດ ແບບວ່າຂໍໃຫ້ເພິ່ນເປັນຄົນດີກໍພໍແລ້ວເນາະ. ໂດຍ. ໂດຍ ໂດຍ ກໍຖືວ່າໃນມື້ນີ້ທຸກຄົນຄືມາເປີດໃຈໃຫ້ນ້ອງເພິ່ນຫັ້ນແຫຼະ. ຫຼາຍຄົນກໍສົງໄສວ່າເປັນຫຍັງຄືວ່າເປີດໃຈດຸ ເປີດໃຈເລື້ອຍແທ້ວ່າເນາະ. ຄືໃນການເປີດໃຈເລື້ອຍນີ້ ເພາະວ່າຫຍັງ ຍັງບໍ່ເຈີເນາະ ຫຼືວ່າອາດຈະມີຄົນເຂົ້າມາຈີບຢູ່ເນາະ ແຕ່ວ່າເລື່ອງບາງເລື່ອງມັນອາດຈະໃຈອາດຈະບໍ່ຕົງກັນເນາະ. ໂດຍ. ກໍບໍ່ແມ່ນວ່າຖ້າມີຄົນເຂົ້າມາຈີບແລ້ວຊິສົມຫວັງໂລດ ມັນກໍເປັນໄປບໍ່ໄດ້ເນາະນ້ອງຫຼ້າເນາະ. ແມ່ນ. ໃນການຄຸຍນີ້ນ້ອງ ຖ້າວ່ານ້ອງຢາກສະຫຼະໂສດກັບເພິ່ນນີ້ ນ້ອງຊິເບິ່ງໃຈກັບເພິ່ນດົນບໍ່? ປະມານເດືອນປາຍ ເດືອນສອງເດືອນ. ເດືອນສອງເດືອນບໍ່? ໂດຍ. ເດືອນສອງເດືອນນີ້ຖືວ່າຮູ້ແມ່ນບໍ່? ຖ້າຫາກວ່າໜຸ່ມໂສດເພິ່ນຍັງບໍ່ມີຄວາມພ້ອມ ແຕ່ເພິ່ນຢາກເບິ່ງແບບວ່າສັກປີໜຶ່ງນີ້ ນ້ອງຊິວ່າແນວໃດຊະ? ກະໄດ້. ໄດ້ແມ່ນບໍ່? ໂດຍ. ຄືນ້ອງກໍບໍ່ໄດ້ລີບ ບໍ່ໄດ້ດ່ວນ ບໍ່ໄດ້ເລັ່ງຫຍັງເນາະ. ໂດຍ. ແລ້ວແຕ່ທາງຝ່າຍຊາຍແມ່ນບໍ່? ຄືນ້ອງນີ້ຈັ່ງໃດກໍໄດ້ແມ່ນບໍ່? ແມ່ນ. ເປັນຄົນທີ່ເວົ້າງ່າຍໆ ສະບາຍໆ ລຽບໆເນາະ. ຖ້າວ່າຄົນທີ່ເຂົ້າມາ ຂໍແຕ່ວ່າມີຄວາມຈິງໃຈກໍພໍເນາະນ້ອງເນາະ. ໃນກໍລະນີທີ່ແບບຄົນຜູ້ຊາຍທີ່ເພິ່ນອາດຈະກິນດື່ມເລັກໆນ້ອຍໆເດ້ຊະ ນ້ອງກໍຊິລົມໄດ້ບໍ່? ລົມໄດ້. ສ່ວນຕົວນ້ອງນີ້ກິນດື່ມຢູ່ບໍ່? ບໍ່. ແຕ່ວ່າຖ້າວ່າຜູ້ຊາຍເພິ່ນກິນກະບໍ່ເປັນຫຍັງເນາະ. ຄົນສູບຢາເດ້ຊະນະ? ກະໄດ້ ແຕ່ກະບໍ່ຢາກໃຫ້ສູບຫຼາຍ ແບບເປັນຫ່ວງ ເປັນຫ່ວງ ສຸຂະພາບຮ່າງກາຍເພິ່ນຫັ້ນນະ. ການສູບຢາ ຫຼືວ່າກິນດື່ມສຸລານີ້ກະແນ່ນອນນະ ມັນຫຼັກໆກໍຄືທຳລາຍຮ່າງກາຍຢູ່ແລ້ວເນາະ. ໂດຍ. ແຕ່ກະຖ້າວ່າເຈົ້າກິນເຈົ້າຕິດອີ່ຫຼີ ກະໃຫ້ເຜົາໆລົງເນາະ. ກິນແບບວ່າໃຫ້ໜ້ອຍລົງ ວ່າງ່າຍໆກັນເນາະ. ໂດຍ. ໂດຍ ໂດຍ ກໍຖືວ່າໃນສ່ວນນີ້ກໍຖືວ່າໄດ້ຢູ່. ບໍ່ໄດ້ມີຫຍັງເນາະທຸກຄົນ ບໍ່ໄດ້ວ່າ ບາງຄົນກະບໍ່ມັກ ບາງຄົນກະເນາະ ແຕ່ຄືນ້ອງອາດຈະບໍ່ມັກ ແຕ່ກະອະນຸໂລມໃຫ້ຢູ່ເນາະ. ໂດຍເນາະທຸກຄົນ ຖ້າຫາກວ່າຈະໄດ້ສາ ຖ້າແບບ ໂອ້ ນ້ອງໄຂ່ມຸກນີ້ຄືຢູ່ກັບປ້າແບບສອງຄົນແທ້ບໍ່ ຢາກມາຫາ ຢາກໄປຢ້ຽມໄປຢາມນີ້ນະ ນ້ອງຊິສະດວກໃຫ້ເພິ່ນມາຢູ່ບໍ່? ໃຫ້ມາ. ມາໄດ້ແມ່ນບໍ່? ໂດຍ. ຈັ່ງໃດກ່ອນເພິ່ນຊິມານີ້ ນ້ອງຕ້ອງຮູ້ຈັກກັບເພິ່ນກ່ອນບໍ່ ຫຼືວ່າຢາກໃຫ້ແບບໃຫ້ເພິ່ນມາເລີຍກໍໄດ້ບໍ່ນີ້? ຢາກໃຫ້ເພິ່ນບອກກ່ອນນະ. ໃຫ້ບອກ ໃຫ້ນັດມື້ນັດວັນກ່ອນເນາະ. ໂດຍ. ແບບວ່າ ມື້ນັ້ນມື້ນີ້ຈະມາຢ້ຽມມາຢາມ ວ່າງ່າຍໆກັນເນາະ. ໂດຍ. ຢ່າງໜ້ອຍເຮົາກໍຊິໄດ້ຮູ້ ເຮົາຊິໄດ້ຕຽມສະຖານທີ່ໄວ້ ວ່າຊັ້ນຊະເນາະ. ຈັ່ງໃດເຟສລາຍຂອງນ້ອງໄດ້ຊະຕອນນີ້? ກະມີ. ມີເຟສ ມີລາຍແມ່ນບໍ່? ໂດຍ. ວອດແອັບຫຍັງກໍມີແມ່ນບໍ່? ຄືທຸກສິ່ງທຸກຢ່າງຂອງນ້ອງນີ້ຍັງບໍ່ມີຫຍັງປ່ຽນແປງແມ່ນບໍ່? ໃຊ້ອັນເກົ່າເນາະ? ແມ່ນ. ໄປໃດ ໄປໄດ້ໄປເຮັດວຽກເຮັດງານທາງໃດບໍ່ ໃຊ້ຄູ່ມື້ນີ້? ບໍ່ໄດ້ໄປ. ກໍຖືວ່າຍັງຢູ່ກັບປ້າຢູ່ເຮືອນນີ້. ໂດຍ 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 ຄືນ້ອງຢູ່ກັບປ້ານີ້ຈັ່ງໃດ ແບບເລື່ອງການແຕ່ງຢູ່ແຕ່ງກິນນີ້ ຄືນ້ອງຈັດການໃຫ້ເພິ່ນເບິດແມ່ນບໍ່? ແມ່ນ. ເລື່ອງໃນຄົວໃນຫຍັງນີ້ ນ້ອງເປັນເບິດເລີຍ. ໂດຍ ທຸກຄົນເນາະ ຖືວ່າເກັ່ງເນາະທຸກຄົນເນາະ. ຄືນ້ອງອາຍຸ 19 ປີ ສ່ວນຄົນທີ່ເຂົ້າມາລົມມາຈີບນີ້ ຊິອາຍຸໜ້ອຍອາຍຸຫຼາຍກະສາມາດຮັບໄດ້ ພໍຮ້າງພໍໝ້າຍກະຮັບໄດ້ແມ່ນບໍ່? ໂດຍ. ໝັ້ນໃຈເນາະ? ໝັ້ນໃຈ. ໝັ້ນໃຈ. ຄືນ້ອງບໍ່ຈຳກັດອາຍຸຈັ່ງຊີ້ນະ ຖ້າເກີດວ່າຊິຍົກຕົວຢ່າງມາ ຖ້າວ່າອາຍຸ 70 ປີນີ້ນະນ້ອງນະ ນ້ອງຊິລົມໄດ້ບໍ່? ລົມໄດ້ ນ້ອງບໍ່ຕິ. ເອົາເປັນສາມີໄດ້ບໍ່? ໄດ້. ໝັ້ນໃຈເນາະ? ໝັ້ນໃຈ. ທີ່ຜ່ານມານ້ອງເປີດໃຈໄດ້ເຄີຍລົມຄົນມີອາຍຸບໍ່? ເຄີຍລົມ. ອາຍຸຫຼາຍສູງສຸດເທົ່າໃດ? ປະມານ 70 ປາຍປີນີ້ແຫຼະ. 70 ປາຍນ້ອງກໍເຄີຍລົມມາແລ້ວ? ໂດຍ. ເປັນຈັ່ງໃດບັດນີ້ ມັນໃຈບໍ່ຕົງກັນບໍ່ ຫຼືວ່າແນວໃດ? ບໍ່ແມ່ນໃຈບໍ່ຕົງ ແບບລົມຍັງບໍ່ຮອດ ແບບຍັງບໍ່ຮອດທິດຫັ້ນນະ ແລະເພິ່ນແບບຢາກໂອ້ລົມເປັນແບບເພິ່ນຢາກມາສູ່ຂໍອີ່ຫຍັງຫັ້ນນະ ແຕ່ນ້ອງຍັງບໍ່ພ້ອມ ເພາະວ່ານ້ອງຍັງບໍ່ຮູ້ຈັກໃຈເພິ່ນ. ເພິ່ນເລີຍເອົາແບບເພິ່ນໄດ້ມີຄົນໃໝ່ກ່ອນຫັ້ນນະ. ໂດຍ ກໍຄືວ່າ ເວົ້າງ່າຍໆຄືໜ້າຈະເປັນຕາມໄວເພິ່ນແຫຼະເນາະ. ໂດຍ. ໜຶ່ງມາເພິ່ນກໍອາຍຸຫຼາຍແດ່ຫັ້ນແຫຼະ ເພິ່ນກໍຢາກແບບລົມ ຢາກໃຊ້ເວລາດົນ. ແຕ່ວ່າກັບກັນກັບເຮົາຜູ້ເປັນໄວລຸ້ນ ຫຼືອາຍຸຍັງນ້ອຍເນາະ. ໂດຍ. ຄືນ້ອງກໍຈຳກັດໄວ້ປະມານເດືອນສອງເດືອນແມ່ນບໍ່? ມັນກໍບໍ່ໄດ້ດົນປານໃດດອກເນາະ. ໂດຍ. ແຕ່ອາດຈະດົນສຳລັບຄົນມີອາຍຸຄືເພິ່ນຫັ້ນແຫຼະ. ກະຊ່າງເນາະນ້ອງຫຼ້າເນາະ. ດີກວ່າເຮົາຕັດສິນໃຈໄວແລ້ວ ບັດມາຢູ່ນຳກັນແລ້ວເພິ່ນ ເລື່ອງບາງເລື່ອງມັນເພິ່ນຜິດພາດມານີ້ ມັນແກ້ໄຂນຳຫຼັງຍາກເນາະ. ເຮົາກໍບໍ່ຮູ້ດອກວ່າເພິ່ນຊິຈັ່ງໃດ ແບບນິໄສເພິ່ນນີ້ຊິດີບໍ່ ຫຼືວ່າດີຕອນເຂົ້າມາບໍ່ຫັ້ນນະເນາະ. ກໍມີກັນປະມານທິດສອງທິດຊິມາຂໍນີ້ ກໍຄືຍັງບໍ່ພ້ອມເນາະ. ຢ່າງໜ້ອຍກໍຜ່ານໄປເປັນເດືອນເນາະນ້ອງຫຼ້າເນາະ. ໂດຍ. ໂດຍ ໂດຍ ໂດຍ. ຄືນ້ອງນີ້ເປີດໂອກາດໃຫ້ສຶກສາເບິ່ງກັນນີ້ ກໍຄືປະມານເດືອນ ຫຼືວ່າ 2 ເດືອນເນາະ. ຖ້າວ່າຍັງບໍ່ໝັ້ນໃຈນີ້ກະເລື່ອນໄປເລື້ອຍໆ ແມ່ນບໍ່? ແມ່ນ. ນ້ອງນັ້ນຢາກໄດ້ແບບຄົນທີ່ແບບວ່າພຽບພ້ອມສຳລັບນ້ອງນີ້ ຕ້ອງເປັນຄົນແບບໃດນ້ອງລະ? ແບບໃດກໍໄດ້ເບິດ. ແບບໃດກໍໄດ້ບໍ່? ໂດຍ. ນິໄສແນວໃດກໍ ແນວໃດກໍໄດ້ບໍ່? ໄດ້. ໂດຍ ໂດຍ ໂດຍ. ບໍ່ມີແບບແນວຈຳກັດໃຫ້ເລີຍແມ່ນບໍ່? ບໍ່ມີ. ບໍ່ມີ. ໂດຍ ໂດຍ. ກໍຖືວ່າເນາະທຸກຄົນເນາະ ຄືນ້ອງເປີດໃຈເພິ່ນກໍບໍ່ມີຫຍັງມາກມາຍເນາະທຸກຄົນເນາະ. ຖ້າວ່າຄົນທີ່ເຂົ້າມາລົມຊິຫຼໍ່ບໍ່ຫຼໍ່ເນາະ ເລື່ອງສະຖານະຂອງເພິ່ນເດ້ຊະ ລວຍບໍ່ລວຍກໍໄດ້ບໍ່? ໄດ້. ຂໍແຕ່ວ່າຮັກດຽວໃຈດຽວ. ໂດຍ. ໃຫ້ມີຄວາມໝັ້ນຄົງເນາະ ໃຫ້ມີຄວາມເປັນຜູ້ນຳ ຫົວໜ້າຄອບຄົວ. ໂອ້ ໂດຍ ໂດຍ ໂດຍ. ກໍຄືຊິໄດ້ໄວຢູ່ດອກເນາະ ຖ້າວ່າບໍ່ມີຂໍ້ຈຳກັດອີ່ຫຍັງຫຼາຍແບບນີ້ເນາະທຸກຄົນເນາະ. ຊ່ວງນີ້ກໍຊ່ວງຈັ່ງໃດ ພໍມີເວລາລົມຜູ້ບ່າວຢູ່ດອກເນາະ. ມີ. ນ້ອງກໍເຮັດນາບໍ່? ບໍ່ໄດ້ເຮັດ. ຄືນ້ອງນີ້ຕ້ອງຫາເງິນຊື້ເຂົ້າຊື້ນ້ຳນຳແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ຄືນ້ອງບໍ່ໄດ້ເຮັດງານຈັ່ງຊີ້ເດ້ຊະ ແບບເງິນໃຊ້ຈ່າຍແຕ່ລະມື້ເດ້ຊະ ມາຈາກໃສ? ກະລາງເທື່ອກະພີ່ນ້ອງເອົາໃຫ້ ແບບພໍໄດ້ຢູ່ໄດ້ກິນຫັ້ນນະ. ພໍໄດ້ໃຊ້ໄດ້ຈ່າຍເລັກນ້ອຍເນາະ. ໂດຍ. ແຕ່ວ່າເລື່ອງໄປເຮັດງານນີ້ ນ້ອງໄປເຮັດບໍ່ໄດ້ແມ່ນບໍ່? ໂດຍ. ເພາະວ່າຫ່າງຈາກປ້າຫຼາຍບໍ່ໄດ້ແມ່ນເນາະ. ແມ່ນ ຖ້າໄປກໍບໍ່ມີຄົນແບບເບິ່ງເພິ່ນຫັ້ນນະ. ເພິ່ນເປັນແນວໃດກໍເພິ່ນນະ? ຕາເພິ່ນບໍ່ເຫັນຮຸ່ງຫັ້ນນະ. ຕາບໍ່ເຫັນຮຸ່ງ ຕາມົວ ຕາຫຍັງນີ້ບໍ່? ແມ່ນ. ມີວິທີຮັກສາຫາຍບໍ່? ນ້ອງກໍບໍ່ຮູ້ ເພາະວ່າຍັງບໍ່ເຄີຍໄປຈັກເທື່ອຫັ້ນນະ ເພາະວ່າບໍ່ມີເງິນ. ບໍ່ເຄີຍພາໄປຫາໝໍຈັກເທື່ອ? ໂອ້ ໂດຍ ໂດຍ. ຄືບໍ່ເຫັນຮຸ່ງ ບໍ່ທັນໄດ້ບອດສະໜິດຕິ? ຂ້າງໜຶ່ງນະບອດແລ້ວ ແຕ່ວ່າອີກຂ້າງໜຶ່ງນະຍັງເຫັນມົວໆຫັ້ນນະ. ແບບວ່າບອດຂ້າງໜຶ່ງ ສ່ວນຂ້າງອີກໜຶ່ງຍັງແບບມົວໆ ແບບພາງໆເນາະ. ໂດຍ. ໂອ້ ໂດຍ ໂດຍ. ກໍຖືວ່າໂດຍການທີ່ວ່າບໍ່ມີເງິນເນາະ ກໍເລີຍບໍ່ໄດ້ພາເພິ່ນໄປກວດໄປຫຍັງເນາະ. ໂດຍ. ເລື່ອງກ່ຽວກັບຕານີ້ ຄ່າໃຊ້ຈ່າຍນະ ຄືຊິແພງພໍສົມຄວນດອກເນາະ ເບິ່ງນີ້. ໂດຍ. ເພິ່ນບໍ່ໄດ້ເຈັບຫຍັງຕິ? ກະເພິ່ນມັກເຈັບຫົວນະ. ເຈັບຫົວ? ໂດຍ. ອໍ ເພິ່ນອາຍຸຫຼາຍປານໃດປ້າ? ປະມານ 50 ປາຍ 60 ປາຍແລ້ວ ເພິ່ນເຖົ້າແລ້ວຫັ້ນນະ. 50 60. ໂດຍ. ໂອ້ ກໍຖືວ່າຕາມໄວອາຍຸເພິ່ນແຫຼະທຸກຄົນເນາະ. ເພິ່ນໄປມາເອງບໍ່ ຫຼືວ່າເວລາໄປນັ້ນໄປນີ້ນ້ອງປະຄອງເພິ່ນໄປ? ບໍ່ໄດ້ສູ່ໄປ. ຢູ່ ເພິ່ນນອນຢູ່ເຮືອນຢ່າງດຽວບໍ່? ໂດຍ. ໂອ້ ຂໍອະນຸຍາດນຳ ເວລາເພິ່ນໄປເຂົ້າຫ້ອງນ້ຳຫ້ອງຫຍັງເດ້ຊະ? ກະບາງເທື່ອກະຈູງໄປ ບາງເທື່ອເພິ່ນກະໄປເອງໄດ້ຫັ້ນນະ. ຈູງໄປຫັ້ນແຫຼະ. ໂດຍ ໂດຍ ໂດຍ. ຖ້າວ່າແບບນ້ອງແບບບໍ່ຕິດງານບໍ່ຕິດວຽກເນາະ ກໍພາເພິ່ນໄປ. ຖ້າວ່ານ້ອງຕິດວຽກຕິດງານ ເພິ່ນແບບສາມາດໄປເອງໄດ້ ກໍເພິ່ນໄປເອງເນາະ. ໂດຍ. ອໍ ໂດຍ ໂດຍ. ກໍຖືວ່າເນາະທຸກຄົນເນາະ ເປັນ ວ່າງ່າຍຄືນ້ອງນີ້ຊ່ຳລູກສາວເພິ່ນແຫຼະເນາະ ວ່າ ເພິ່ນລ້ຽງນ້ອງມາແຕ່ອາຍຸຈັກປີກໍ? ຕັ້ງແຕ່ນ້ອຍ ໆ. ຕັ້ງແຕ່ຍັງບໍ່ທັນຈຳຄວາມໄດ້ແມ່ນບໍ່? ໂດຍ. ໂອ້ ໂດຍ ຄືພໍ່ແມ່ນ້ອງນີ້ຄືແຍກຍ້າຍກັນໄປແມ່ນບໍ່? ແມ່ນ. ເພິ່ນບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ຕັ້ງແຕ່ໃຫຍ່ເປັນສາວມານີ້ເຄີຍເຫັນໜ້າເພິ່ນຢູ່ບໍ່? ບໍ່ເຄີຍ. ຖ້າວ່າຍ່າງສວນກັນຄູ່ມື້ນີ້ກໍບໍ່ຮູ້ຈັກດອກເນາະ. ຄິດຢາກເຫັນຢູ່ບໍ່? ກໍຢາກເຫັນ. ຢາກເຫັນເນາະ ໃນຄັ້ງໜຶ່ງເນາະ. ໂດຍ. ນ້ອຍໆກໍເກີດມາ ຢາກຮູ້ວ່າໜ້າຕາພໍ່ກັບແມ່ເປັນແນວໃດ. ບໍ່ມີຮູບບໍ່ມີຫຍັງບໍ່? ໂດຍ ໂດຍ. ຄືພໍ່ແມ່ເພິ່ນກໍບໍ່ໄດ້ຕິດຕໍ່ມາເລີຍເນາະ. ທຸກຄົນເນາະ. ເຜີໆ ອັນພໍ່ກັບແມ່ກໍບໍ່ຈັກຊ້ຳວ່າລູກສາວເພິ່ນນັ່ງຢູ່ນີ້ເນາະ ແຕ່ວ່າເບິ່ງຄລິບນີ້ ຈັ່ງໃດກໍແລ້ວແຕ່ນ້ອງຫຼ້າເນາະ ຈັ່ງໃດກໍຂໍໃຫ້ນ້ອງສົມຫວັງສົມຫວັງຫັ້ນແຫຼະ ໃຫ້ໄດ້ເນື້ອຄູ່ທີ່ດີ ໃຫ້ຄົນທີ່ມີຄວາມພ້ອມທີ່ຈະຢູ່ ຫຼືວ່າດູແລນ້ອງກັບປ້າເນາະ ແບບວ່າພ້ອມສາພ້ອມສາໄປນຳກັນຫັ້ນແຫຼະທຸກຄົນເນາະ. ແຕ່ເລື່ອງເຂົ້າໃຈຈັ່ງໃດກໍໃຫ້ນ້ອງໄປໂອ້ລົມລອງເບິ່ງເນາະ ຊິຕົກລົງກັນແນວໃດກໍຂຶ້ນຢູ່ກັບຕົວນ້ອງກັບໜຸ່ມໆເທົ່ານັ້ນແຫຼະເນາະ. ທາງບ່າວສີລັດເອງກໍຖືວ່າເປັນສະພານໃຫ້ໄດ້ສ່ຳນີ້ເນາະ ກ່ຽວກັບຄວາມຮັກເນາະທຸກຄົນ. ທີ່ເຫຼືອກໍຝາກໜຸ່ມໆ ແລ້ວກໍນ້ອງເອງກໍສຶກສາກັນເອົາເນາະ. ກໍທາງຕິດຕໍ່ນ້ອງເພິ່ນກໍມີເຟສ ມີລາຍ ແລ້ວກໍມີວັອດແອັບໃຫ້ເນາະ. ໂດຍ ກໍສາມາດທັກທາຍເຂົ້າມາໄດ້ທຸກຄົນເນາະ. ຖືວ່າມື້ນີ້ກໍເອົາສ່ຳນີ້ກ່ອນພຸ້ນແຫຼະນະ ເມື່ອໃດຖ້ານ້ອງໄດ້ສົມຫວັງສົມຫວັງ ທາງເຮົາກໍຊິໄດ້ມາແຈ້ງໃຫ້ FC ໄດ້ຮັບຮູ້ອີກເທື່ອໜຶ່ງເນາະ. ໂອເຄນ້ອງຫຼ້າ ໂອເຄ ສະບາຍດີ. ສະບາຍດີ.